ເອົາ ກາບສະບາຍດີພໍ່ແມ່ພີ່ນ້ອງລຸງປ້ານ້າອາເບິດສູ່ຄູ່ສູ່ຄົນ ຢູ່ທຸກເຂດທຸກແຂວງ ຢູ່ພາຍໃນ ແລະ ຕ່າງປະເທດເນາະ. ຖ້າຜູ້ໃດມັກຂ້າພະເຈົ້າກໍເບິ່ງ ຖ້າຜູ້ໃດບໍ່ມັກຂ້າພະເຈົ້າ ກະລຸນາໃຊ້ນິ້ວໂປ້ ນິ້ວກ້ອຍ ນິ້ວຊີ້ ນິ້ວກາງ ນິ້ວນາງຂອງທ່ານ ເລື່ອນຜ່ານທັນທີ ຫຼື ບລັອກເຟສຂ້າພະເຈົ້າທັນທີເນາະ. ມື້ນີ້ຂ້າພະເຈົ້າຊິມາບອກສູດຢາອີກຊະນິດໜຶ່ງເນາະ ເພື່ອເຜີຍແຜ່ພູມປັນຍາຊາວບ້ານເນາະ. ນີ້ ສູດຢານີ້ມັນດີອັນເດີເນາະ ສູດທະລຸເສັ້ນເລືອດຕີບໃນສະໝອງເດີພີ່ນ້ອງເດີ. ເນາະ ເປັນອຳມະພຶກອຳມະພາດ ໄຂມັນອຸດຕັນເນາະ ຮູ້ວ່າທ່ານເປັນໄຂມັນອຸດຕັນຢູ່ ລອງເອົາວິທີນີ້ໄປນຳໃຊ້ເບິ່ງເນາະ. ມີຫຍັງແດ່? ໜຶ່ງ ຂີງໃຫຍ່ເດີພີ່ນ້ອງເດີ ຂີງໃຫຍ່ ບໍ່ໃຫ້ເອົາຂີງນ້ອຍຂີງຫ່ານເນາະ ເອົາຂີງໃຫຍ່ແບບນີ້ມາໜຶ່ງຂີດ ແລ້ວໝາກນາວໜຶ່ງໜ່ວຍເນາະ ສອງເນາະ ສອງໝາກນາວ ສາມ ນ້ຳໂຊດາ ສີ່ ນ້ຳເຜິ້ງ ສີ່ຢ່າງນີ້ປະກອບເຂົ້າກັນເນາະ. ວິທີເຮັດງ່າຍໆ ພີ່ນ້ອງ ໃຫ້ເຮົາຕຳເນາະ ຖ້າເຮົາບໍ່ມີເຄື່ອງບົດແບບນີ້ເນາະ ຫຼືວ່າມີຕູ້ປັ່ນ ຫຼືບໍ່ມີ ໃຫ້ເຮົາຕຳໝຸ່ນໆໆໆ ທີ່ສຸດເນາະ. ແລ້ວເອົາໝາກນາວບີບໃສ່ເນາະ ນ້ຳເຜິ້ງໃສ່ ເອົານ້ຳໂຊດາລົງແຊ່ເດີ. ມາ ໄປເບິ່ງວິທີເຮັດນຳກັນເນາະ. ຂ້າພະເຈົ້າຊິກຽມປັ່ນເນາະ ຂ້າພະເຈົ້າບໍ່ຕຳ ຂ້າພະເຈົ້າມີອັນປັ່ນ ຂ້າພະເຈົ້າປັ່ນເອງເນາະ. ນີ້ ເຮົາມາຊອຍກ່ອນ ຢ້ຳເນາະ ໃຫ້ເອົາຂີງໃຫຍ່ເດີພີ່ນ້ອງເດີ ຂີງນ້ອຍບໍ່ເອົາເດີ ຂີງຫ່ານຂີງແຂງເຮົາບໍ່ເອົາເດ້ ເອົາຂີງໃຫຍ່ເນາະ. ລອງໄປພິຈາລະນານຳໃຊ້ເບິ່ງເດີ ຖ້າຜູ້ໃດເປັນເນາະ. ປັ່ນເທິງເປືອກເດີພີ່ນ້ອງເດີ. ໃສ່ຕູ້ປັ່ນລົງໄປ. ປັ່ນໃຫ້ເບິ່ງສົດໆ ດຽວຈະມີຄົນຊໍອີກເນາະ. ປັ່ນເດີ ພີ່ນ້ອງເດີ ມາເບິ່ງກັນເນາະ ເບິ່ງກັນວ່າເຂົາຈະປັ່ນໄດ້ບໍ່ ຫຼືບໍ່ປັ່ນເນາະ. ຖ້າຜູ້ໃດມີຕູ້ປັ່ນດີໆ ກວ່ານີ້ກໍໃສ່ໄດ້ດອກ ລອງໃສ່. ເອົາ ວິທີເຮັດ ເອົາກ່ອງແກ້ວມາເນາະ ຖ້າຜູ້ໃດມີແບບຝາປິດກໍຝາປິດເນາະ ອັນນີ້ມາເຮັດໃຫ້ເບິ່ງເດີ ລອງເອົາໄປພິຈາລະນານຳໃຊ້ເບິ່ງເດີ. ດີແທ້ເຫັນມັນໝຸ່ນລະອຽດກວ່ານີ້ເນາະ. ໝາກນາວ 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 ອັນນີ້ຜູ້ໃດມັກສົ້ມເອົາໃສ່ຫຼາຍ ຜູ້ໃດບໍ່ມັກສົ້ມໃສ່ໜ້ອຍເນາະ. ໝາກນາວໜຶ່ງສີກລົງໄປ. ນ້ຳເຜິ້ງ ນ້ຳເຜິ້ງ ນ້ຳເຜິ້ງສອງບ່ວງພີ່ນ້ອງ ນ້ຳເຜິ້ງສອງບ່ວງເດີ ນ້ຳເຜິ້ງສອງບ່ວງເນາະ. ນີ້ນ້ຳເຜິ້ງສົດໆເດີພີ່ນ້ອງ ສົດໆແບບນີ້ເດີ ນ້ຳເຜິ້ງເດີ ສອງບ່ວງລົງໄປ. ສອງບ່ວງລົງໄປເນາະ ເບິ່ງ ອັດໄວ້ແໜ້ນໆຄືເກົ່າ. ຕາມດ້ວຍນ້ຳໂຊດາ ນ້ຳໂຊດານີ້ເຮົາໃສ່ໃຫ້ຖ້ວມເດີພີ່ນ້ອງເດີ ໃສ່ໃຫ້ຖ້ວມ. ນ້ຳໂຊດາລາວກໍໄດ້ ໄທກໍໄດ້ເດີພີ່ນ້ອງເດີ. ເກັບຮັກສາໄວ້ຄືເກົ່າ. ເຮົາແຊ່ໄວ້ປະມານ 2 ນາທີເດີພີ່ນ້ອງເດີ 2 ນາທີແລ້ວກໍດື່ມກິນໄດ້ເນາະ. ແຊ່ໄວ້ແບບນີ້. ເອົາພີ່ນ້ອງ ຫຼັງຈາກ 2 ນາທີຜ່ານໄປແລ້ວ ເຮົາເອົາສູດທີ່ເຮົາປະສົມນີ້ມາກອງເອົາແຕ່ນ້ຳເດີພີ່ນ້ອງເດີ ໃຊ້ຜ້າກອງແບບນີ້ເດີ ກອງເອົາແຕ່ນ້ຳ ກິນເລີຍພີ່ນ້ອງເອີຍ. ເອົາ ກິນ ນີ້ ກິນກ່ອນອາຫານກໍໄດ້ ຫຼັງອາຫານກໍໄດ້ເນາະ. ຫຼາຍຄົນມັກຈະຖາມວ່າ ກິນກ່ອນອາຫານບໍ່ ກິນຫຼັງອາຫານບໍ່ເນາະ. ກິນເລີຍພີ່ນ້ອງເນາະ. ໂອ້ ສຸດຍອດ. ລອງເອົາໄປປະຕິບັດນຳໃຊ້ເບິ່ງເນາະ. ທ່ານຜູ້ໃດເຫັນຄລິບນີ້ ສາມາດກົດໄລກົດແຊ ແຊໄປຫາຄົນທີ່ກຳລັງເຈັບ ກຳລັງປວດ ກຳລັງປ່ວຍຕິດຕຽງເນາະ. ຕອນນີ້ຂ້າພະເຈົ້າຊິເອົາໄປໃຫ້ແມ່ຂ້າພະເຈົ້າກິນເນາະ. ສຸດຍອດພີ່ນ້ອງ. ເອົາພີ່ນ້ອງ ຖ້າວ່າເຮົາຄ້ານເຮັດຫຼາຍເທື່ອຫັ້ນນະເນາະ ເພາະວ່າຫຍຸ້ງຍາກໃນການປັ່ນ ຫຍຸ້ງຍາກໃນການຊອກອຸປະກອນເນາະ ເຮົາເຮັດຫຼາຍໆບາດດຽວເນາະ ແລ້ວເຮົາໃສ່ຕຸກໄວ້ເນາະ ໃສ່ກະຕຸກໄວ້ ເອົາໄວ້ຕູ້ເຢັນໄດ້ເນາະ ເພື່ອກິນຍາວນານເນາະ. ວິທີກິນ ຕອນເຊົ້າໜຶ່ງບ່ວງ ຕອນແລງໜຶ່ງບ່ວງເນາະ ຕອນສວຍບໍ່ກິນເນາະ ກິນຕອນເຊົ້າຕອນແລງ ຄັ້ງລະໜຶ່ງບ່ວງ ກ່ອນ ຫຼື ຫຼັງອາຫານໄດ້ເດີພີ່ນ້ອງເດີ. ລອງໄປເຮັດປະຕິບັດນຳໃຊ້ເບິ່ງເນາະ. ຝາກກົດໄລກົດແຊ ແຊໄປຫາຄົນທີ່ກຳລັງເຈັບກຳລັງປວດຢູ່ເນາະ. ຂໍໃຫ້ຫາຍພະຍາດໄວໆເດີພີ່ນ້ອງເດີ. ຂໍຂອບອົກຂອບໃຈ.